ເອົາ ສະບາຍດີພີ່ນ້ອງເນາະ ມື້ນີ້ກໍຢູ່ກັບບ່າວຄອນຊົນນະບົດຄືເກົ່າພີ່ນ້ອງເນາະ. ມື້ນີ້ບ່າວຄອນຊິຖ່າຍຄລິບບັນຍາກາດຕາມທາງຖະໜົນເນາະ ເພາະວ່າຊ່ວງນີ້ລົດໃຫຍ່ມັນຕິດຫຼາຍພີ່ນ້ອງເນາະ ເພາະວ່າຂົວຫັກຢູ່ບ້ານດົງເນາະ ຂົວຫັກທາງບ້ານດົງເນາະ ລົດໃຫຍ່ໄປບໍ່ໄດ້ ແລ້ວກະສະຖານທີ່ທີ່ເຂົາເຈົ້າເຈາະທາງເວັ້ນແຕ່ນ້ຳລຸໄປແລ້ວເນາະ ຝົນຕົກພີ່ນ້ອງ. ເອົາ ເບິ່ງພີ່ນ້ອງ ລົດໃຫຍ່ໄປບໍ່ໄດ້ເນາະ ຕິດຫຼາຍແຮງອີ່ຫຼີ. ເບິ່ງ ແຕ່ຂົວບ້ານພະລອງ ບ້ານດົງ ຈົນຮອດບ້ານບ່າວຄອນເລີຍ ເຕັມທີ່ພີ່ນ້ອງ ພຸ້ນ ຈົນຮອດໃຕ້ພຸ້ນແຫຼະ ປະມານ 3 ກິໂລ 4 ກິໂລພຸ້ນແຫຼະ ລົດຕິດນີ້ ເຕັມທີ່ເລີຍເນາະ. ລົດເມກໍໄປບໍ່ໄດ້ເລີຍ ລົດເມພີ່ນ້ອງເອີຍ ຜູ້ໂດຍສານກໍຕ້ອງໄດ້ຍ່າງ ຍ່າງຂຶ້ນບ້ານດົງພຸ້ນແຫຼະ. ລົດຈັກແມ່ນເຂົາເຈົ້າຈະຂົນຄົນລົງແຕ່ລົດເມເນາະ ເຂົາເຈົ້າຈະໄປສົ່ງຢູ່ບ້ານດົງພຸ້ນແຫຼະ ບາງທີກະຄົນລະ 50 60 ພີ່ນ້ອງເອີຍ. ເບິ່ງ ເພາະວ່າມັນໄກເຕີບເນາະ ແຕ່ນີ້ຫາບ້ານດົງເນາະ ໄປບໍ່ໄດ້ແລ້ວ ຂົວມັນຫັກແລ້ວ. ແລະນີ້ກໍເປັນຜູ້ໂດຍສານເນາະ ທີ່ວ່າລົງມາຈາກລົດເມພີ່ນ້ອງເອີຍ ມີລົດຈັກມາຮັບເນາະ ໄປສົ່ງພາກຄົວທີ່ວ່າ ຫັກ ຢ່າຖ່າຍ ອັນ ສະພານທີ່ວ່າຫັກ ກໍຈະມີລົດຈັກມາຮັບເຮົາ ບາງຄົນກໍຂຶ້ນ ບາງຄົນກໍບໍ່ຂຶ້ນເນາະ ບາງທີກໍເຂົາເຈົ້າເອົາແພງ ຫຼືວ່າເຂົາເຈົ້າເອົາຖືກກໍມີເນາະ ຂຶ້ນກັບບຸກຄົນພີ່ນ້ອງເອີຍ. ເອົາໄປບ້ານ ເບິ່ງແຊວໆຢູ່. ເມື່ອຄືນນີ້ກໍມີລົດຕູ້ເທນເນີຄັນໜຶ່ງຕົກເນາະ ເພາະວ່າມັນຝົນຕົກ ທາງເວັ້ນມັນລຸ ກາງຄືນລົດບໍ່ໄດ້ເຫັນເນາະ ກໍເລີຍຕົກລົງພີ່ນ້ອງເອີຍ. ແຕ່ດຽວນີ້ເຂົາເຈົ້າຍົກຂຶ້ນແລ້ວເນາະ ຕອນນີ້ກໍກຳລັງສ້າງເສັ້ນທາງທີ່ວ່າທາງເວັ້ນເນາະ ທາງອ້ອມຂົວ. ເອົາ ໂອເຄພີ່ນ້ອງເອີຍ ຕອນນີ້ບ່າວຄອນກະຊິພາພໍ່ແມ່ພີ່ນ້ອງເລາະເບິ່ງຂົວທີ່ວ່າມັນຫັກເນາະ ມັນຍັງບໍ່ຫັກ ແຕ່ວ່າມັນລຸຂ້າງໜຶ່ງນະ ມັນແວບລົງຂ້າງໜຶ່ງນະ ລົດໃຫຍ່ກໍເລີຍໄປບໍ່ໄດ້ເນາະ. ຕອນນີ້ບ່າວຄອນຊິຂີ່ລົດ ແລ້ວກະຊິຖ່າຍຄລິບໃຫ້ພໍ່ແມ່ພີ່ນ້ອງຮັບຊົມ ລົດມັນຕິດຍາວສ່ຳໃດ ແລ້ວກະຫຼາຍສ່ຳໃດເນາະ. ໄປພີ່ນ້ອງໄປ. ໂອ້ ຝົນຕົກອີກແລ້ວພີ່ນ້ອງເອີຍ. ເອົາ ມາຮັບຊົມນຳກັນ ຄລິບລົດຕິດມັນຫຼາຍສ່ຳໃດພີ່ນ້ອງ. ບໍ່ໃຫ້ເຫັນກູເດີ ບໍ່ໃຫ້ເຫັນກູເດີ. ໂອ້ ຝົນຕົກເລີຍ ຝົນຢາດເລີຍ. ອຊິຮອດຂົວກໍບໍ່ແມ່ນງ່າຍພີ່ນ້ອງເອີຍ ໄກເຕີບ. ຕອນນີ້ເຂົາເຈົ້າກໍກຳລັງສ້ອມແຊມ ສ້ອມແປງທາງເນາະ ເພາະວ່າຂົວມັນ ລົດໃຫຍ່ໄປບໍ່ໄດ້ແລ້ວເນາະ ມັນຫັກແລ້ວພີ່ນ້ອງ. ຕອນນີ້ກຳລັງເທປູນ ທຳອິດເຂົາເຈົ້າສ້າງໃສ່ທໍ່ເນາະ ແຕ່ວ່າທໍ່ມັນນ້ອຍເນາະ ນ້ຳນີ້ ທໍ່ຢູ່ລຸ່ມນີ້ ນ້ຳມັນໄຫຼບໍ່ທັນເນາະ ເລີຍຫຼຸ. ດຽວນີ້ເຂົາເຈົ້າສ້າງທໍ່ໃຫຍ່ອີກເນາະ. ນີ້ພີ່ນ້ອງເບິ່ງນີ້ ຈຸດທີ່ວ່າມັນຫັກເນາະ ເຫັນບໍ່? ມັນໂນ້ມໆລົງ ຈຸດນີ້ແຫຼະມັນຫັກ. ອີກສອງມື້ ສາມມື້ ຫຼືວ່າສາມມື້ກະສັນຈອນໄປມາໄດ້ເນາະ. ຕອນນີ້ເຮົາກະພາກັນກັບແລ້ວເນາະ ແນວໃດກະໄດ້ເຫັນສະພາບການ ການສ້າງຂົວ ແລະ ການສ້ອມແປງຂົວເນາະ. ໄປໜ້ອຍໜຶ່ງ ຝົນມັນຢາດພີ່ນ້ອງເອີຍ. ໂຕເບິ່ງ ຫຼຽວເບິ່ງແຕ່ພີ້. ເບິ່ງລົດນະ ເປັນແຖວ. ລົດຕິດເວີຍ. ຍັງດີຈັກຕອນໄຫນແລ້ວບອກ. ອ້າວ ມັນດົນແລ້ວ ກໍຄືໜ້າສະບາຍ. ເຄ ພີ່ນ້ອງເອີຍ ຕອນນີ້ກະໄດ້ໄປເບິ່ງບ່ອນຂົວທີ່ວ່າມັນຫັກເນາະ ມັນຫັກໄປຂ້າງໜຶ່ງ ບ່ອນເສັ້ນທາງທີ່ເຂົາເຈົ້າ ອັນນັ້ນ ລົງໄປເບື້ອງລຸ່ມນະ ເສັ້ນທາງເວັ້ນຫັ້ນກະນ້ຳເຊາະ ມັນລຸໄປເນາະ ເລີຍເຮັດໃຫ້ລົດໃຫຍ່ໄປບໍ່ໄດ້ ຕິດຫຼາຍຄັນຢູ່ພີ່ນ້ອງເອີຍ. ຕອນນີ້ກະຄືເຫັນໃນພາບແຫຼະ ກຳລັງເຂົາສ້ອມແປງເນາະ ສ້ອມແຊມ. ສຳລັບຄລິບນີ້ ໝໍຄອນກະຊິຂໍຈົບພຽງເທົ່ານີ້ກ່ອນພີ່ນ້ອງເນາະ ເພາະວ່າ ໂອ້ຍ ບໍ່ຈັກຊິເວົ້າອີ່ຫຍັງເລີຍພີ່ນ້ອງເອີຍ ມີແຕ່ເຈີກັນຄລິບໜ້າເນາະ ຕິດຕາມຄລິບໜ້າ. ສຳລັບຄລິບນີ້ ໝໍຄອນກະຂໍຈົບສ່ຳນີ້ກ່ອນ ເຈີກັນຄລິບໜ້າພີ່ນ້ອງ.